ສືບຕໍ່ EP 7 ເນາະ EP 7 ນັ້ນກໍຄືການລົງທະບຽນລະອຽດກ່ຽວກັບເປີດໂບຣກເກີເນາະ ຫຼືວ່າເປີດບັນຊີຢູ່ໃນອັນແອັບ IBKR. ດຽວມາເບິ່ງຂັ້ນຕອນເທື່ອລະຂັ້ນ ເທື່ອລະຂັ້ນນຳກັນເລີຍເນາະ. ເລືອກຫັ້ນແຫຼະເນາະ Choose Mister ເນາະ ມີຫຼາຍ. ຕົວນີ້ຊື່ເນາະ ຊື່ ປຶບ ນາມສະກຸນ. ແລະ ສຳລັບ middle name ນີ້ບໍ່ຈຳເປັນໃສ່ກໍໄດ້. Address to ນີ້ເນາະ address to ນີ້ກໍແມ່ນວ່າອັນເຮົາບໍ່ຈຳເປັນໃສ່. ຂັ້ນຕອນນີ້ກໍມີແຕ່ໃຫ້ເຮົາໃສ່ຂໍ້ມູນສ່ວນຕົວເນາະ ຂັ້ນຕອນນີ້ໃສ່ຂໍ້ມູນສ່ວນຕົວ. ດຽວສຳເລັດແລ້ວຈະເອົາໃຫ້ເບິ່ງຕື່ມເນາະ ເພາະວ່າຈັ່ງຊີ້ມັນຈະເສຍເວລາ. ຂັ້ນຕອນນີ້ແມ່ນປະກອບຂໍ້ມູນເນາະ ໂດຍສຳຄັນລະແມ່ນຢູ່ບ່ອນຕິກນີ້ເນາະ ເຮົາບໍ່ຈຳເປັນຕ້ອງຕິກໃສ່ເນາະ ບໍ່ຈຳເປັນຕ້ອງຕິກໃສ່ ສາມາດຂ້າມຜ່ານໄດ້ເລີຍເນາະ ເພາະວ່າ I have different mail address, I have different citizenships other than People Democratic Republic ເນາະ. ເຮົາອ່ານອັນນີ້ເນຍ ແມ່ນເຮົາແມ່ນຄົນລາວເບິດເນາະ ແລ້ວເຮົາບໍ່ຈຳເປັນຕ້ອງໃສ່ຕົວນີ້. ຕົວນີ້ແມ່ນໃສ່ເບີໂທ ໃສ່ທີ່ຢູ່ ໃສ່ຫຍັງຂອງເຮົາ. ຕົວນີ້ແມ່ນໂທລະສັບ ແລະ ເປັນໂຕຢັ້ງຢືນ. ຕໍ່ມາໂຕ personal information. ດຽວມາສືບຕໍ່ EP ຕໍ່ໄປເນາະ ເພາະວ່າອັນມັນເກີນ 3 ນາທີເນາະ ອາຈານພະຍາຍາມຊິໃຫ້ມັນຢູ່ໃນ 3 ນາທີເນາະ ແລ້ວກະເຮັດໃຫ້ມັນສຳເລັດ. ດຽວມາເບິ່ງນຳກັນເລີຍເນາະ.